ະບາຍດີພີ່ນ້ອງ ພົບກັບຂ້າພະເຈົ້າ ຊ່ອງ Island Boy. ຕອນນີ້ເຮົາກຳລັງຮອດສາລະວັນ ຢູ່ເມືອງລາວງາມເດີພີ່ນ້ອງເດີ. ນີ້ຕະຫຼາດລາວງາມ ກຳລັງເດີນທາງມາຮອດເນາະ. ຕອນນີ້ກະຊິໃຫ້ເບິ່ງຊົມບັນຍາກາດຕະຫຼາດເພິ່ນເນາະ ວ່າເປັນແນວໃດ. ເຮົາກະຊິມາຍ່າງຕະຫຼາດເບິ່ງເນາະ. ເດີ ສະບາຍດີ. ມີອາຫານການກິນນະ ໄປຮູ້ໄດ້ ຫາໄປເຫັນໜ້າມັນເນາະ ໄປລົງໄປເຫັນຂາມັນເນາະ ຕາຍແມ່. ຈັນລາວສະຜົມຢູ່ແຖວນີ້ແຫຼະ. ໜີບ້ານເຂົາກາຍໄປນີ້ໜ້ອຍໜຶ່ງ. ຊາລາເປົາແມງແຟງນີ້. ແລະ ຈຸດປະສົງຂອງການມາສາລະວັນມື້ນີ້ເນາະ ມາເມືອງລາວງາມມື້ນີ້ແມ່ນມາລອງໝູ່ເດີ ມາລອງທີມງານດຽວກັນເນາະ ທີ່ຢູ່ປາກເຊເນາະ. ມື້ນີ້ເພິ່ນໄດ້ຜູກຄໍຕໍ່ແຂນວ່າຊັ້ນສາ ຫຼືວ່າແຕ່ງດອງ ກໍໄດ້ຖືໂອກາດມາສະແດງຄວາມຍິນດີນຳເພິ່ນເນາະ. ເຮົາກໍບໍ່ທັນເຄີຍມາບ້ານເພິ່ນຈັກເທື່ອ. ຖ້າຈຳບໍ່ຜິດເນາະ ບ້ານເພິ່ນນີ້ກໍຈະແມ່ນຊື່ວ່າບ້ານເກັບເຜິ້ງເດີພີ່ນ້ອງເດີ. ແມ່ນເຮົາຊິເຂົ້າທາງຕະຫຼາດລາວງາມນີ້ເນາະ ແຕ່ວ່າເຮົາຊິມາລັດຖ້າເພິ່ນ ເພາະວ່າເພິ່ນຊິອອກອັນ ມາສະຜົມເນາະ ເຈົ້າສາວເພິ່ນຊິອອກມາສະຜົມ. ບັດທີນີ້ເຮົາຊິເຂົ້າໄປພ້ອມເພິ່ນເນາະ ເພາະວ່າເຮົາກໍບໍ່ຮູ້ທາງເຂົ້າໄປຫັ້ນນະເນາະ. ຊຶ່ງບັນຍາກາດຈະເປັນແນວໃດເນາະ ໄປຕິດຕາມເບິ່ງນຳກັນເລີຍ ຈົນຮອດງານລອງ ຈົນຮອດວິນາທີການຜູກຄໍຕໍ່ແຂນ ຫຼືວ່າບັນຍາກາດໃນງານພຸ້ນນະເນາະ. ຈັ່ງໃດ ເລັບຢູ່ໃສ? ອໍ ຮ້ານຊິແມ່ນໜ້າປາກທາງ ບ່ອນທາງເຂົ້າບ້ານໄປເລີຍ. ມື້ນີ້ໄດ້ມາກັບສາວໄກ່ແກ້ວ ສາວໄກ່ແກ້ວ ຜູ້ສາວລາວໃຕ້ເດ້ພີ່ນ້ອງເດີ. ກ່ອນແລກເພິ່ນກະເຫັນບັກມ່ວງເນາະ ຂາດບໍ່ໄດ້ບັກມ່ວງ ຖ້າວ່າແຕ່ເຫັນແລ້ວເພິ່ນຢາກໂລດເນາະ ເພິ່ນກະຈັດໄປຊະໂລໜຶ່ງບັກມ່ວງເນາະ. ຕອນນີ້ກະຖ້າໝູ່ຢູ່ເນາະ ໝູ່ກຳລັງອອກມາ ເພິ່ນວ່າ ກະເລີຍຍ່າງເລາະຕະຫຼາດເບິ່ງກ່ອນເນາະ ເບິ່ງວິຖີຊີວິດຊາວເມືອງເລົ່າງາມວ່າເປັນແນວໃດເນາະ. ນີ້ກະຕະຫຼາດຢູ່ເມືອງເລົ່າງາມເດີ ຢູ່ຕະຫຼາດຂອງເມືອງເລີຍນະ ກະປະມານນີ້ເນາະ. ເພິ່ນກະຈະຂາຍເຄື່ອງຫຼາກຫຼາຍອັນຫຼາຍແນວເນາະ ເປັນຜັກ ເປັນເຄື່ອງການກະເສດ ເປັນເຄື່ອງອຸປະໂພກບໍລິໂພກ ວ່າຊັ້ນຊະເນາະ. ໂດຍສະເພາະນີ້ແມ່ນໝາກໄມ້ໝາກຕອກເດີ ເຄື່ອງຢູ່ຂອງກິນນີ້ຫຼາຍແຮງພີ່ນ້ອງເອີຍ. ຂ້າພະເຈົ້າກະບໍ່ຄ່ອຍໄດ້ມາເນາະ ເວົ້າວ່າມາກະເຄີຍມາຢູ່ເນາະ ແຕ່ວ່າບໍ່ຄ່ອຍໄດ້ລົງມາແວ່ເບິ່ງຊີ້ນະ ມີແຕ່ຂີ່ລົດກາຍຫັ້ນນະ. ມື້ນີ້ໄດ້ຖືໂອກາດໄດ້ມາ ແລ້ວກະເລີຍເລາະຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ ໄດ້ຮັບໄດ້ຊົມເນາະ. ຕອນນີ້ເຫັນໝູ່ແລ້ວເນາະ ເຫັນທີມງານມາຮັບແລ້ວເນາະ. ອັນນີ້ແມ່ນເຈົ້າບ່າວເດີ ເຈົ້າບ່າວເພິ່ນພາເຈົ້າສາວມາສະຜົມເນາະ ເພາະວ່າບ້ານເພິ່ນກະຢູ່ໃນ ຢູ່ໄກເຕີບ. ຕອນນີ້ເຫັນເພິ່ນແລ້ວ ເພິ່ນມາລັດ ກະຈະໄດ້ເຂົ້າເມືອພ້ອມກັບເພິ່ນເລີຍເນາະ. ເຂົ້າໄປທາງໃດ? ດຽວເຮັດເລັບ ເຮັດອັນນັ້ນແລ້ວວຽກຈັ່ງເມືອ ຍັງໄກບ້ານ. ເຂົ້າໄປໄກບໍ່ ຈັກກິໂລ? ປະມານ 10. ປາ ທາງນີ້ແລ່ງຢູ່ເດ້ເນາະ. ເອີ ດຽວພາໄປທາງລັດ ໄປທາງໃຫຍ່ຫັ້ນງ່າຍເດ້. ງ່າຍວະ? ເອີ ລົດກະຫຼາຍ. ມັນລ້ຽວໄປນີ້ ລ້ຽວຊ້າຍຫຼືລ້ຽວຂວາໄປທາງ? ລ້ຽວຊ້າຍ ຂອງອັນນັ້ນເດ້ ຕົວສີແດງຫັ້ນເດ້. ເອີ ທາງລັດນີ້ ລັດໄປທາງສວນຢາງ. ດຳຄືບໍ່ອອກມານຳກັນ? ຖ້າທຳແຫຼທຳຫຍັງວ່າ ເຂົາກຽມເຄື່ອງກຽມຫຍັງຕານີ້ ກໍເລີຍວ່າອອກມາກ່ອນ. ມາແຕ່ເຊົ້າເຢັນແນ່ເນາະ. ມັນອີກຢ່າງ ຄັນວ່າມາສວຍມັນກໍຢາກ ເອົາລົດອອກຕິ ໄປເມຍເຈົ້າຊິສະຜົມ. ໂອເຄ ໂອເຄ. ນີ້ເນາະ ເສັ້ນທາງໃຫຍ່ຊິ ທັດ 2000 ຫາກຳລັງມາ. ຕອນນີ້ເຮົາກໍຊິໄປສະຜົມກ່ອນເນາະ. ຊາມເພິ່ນສະຜົມແລ້ວ ຕອນນີ້ເຮົາກໍຈະມາຍ່າງເບິ່ງເຄື່ອງກ່ອນເນາະ. ເມື່ອເທື່ອວ່າມີໂຕຢາກໄດ້ ຍ່າງເບິ່ງຕະຫຼາດ ເບິ່ງນັ້ນເບິ່ງນີ້ໄດ໋ພີ່ນ້ອງເອີຍ. ໄດ້ມາແລ້ວ ກະເທີນວ່າໄດ້ມາແລ້ວ ກະຈັ່ງເບິ່ງຫັ້ນເບິ່ງນີ້ ຍ່າງເບິ່ງຫັ້ນເບິ່ງນີ້ໄປຫັ້ນແຫຼະພີ່ນ້ອງ. ອັນນີ້ກະຄືຢູ່ໃນຕະຫຼາດເມືອງໃນເນາະ ເພິ່ນຈະຂາຍເສື້ອຜ້າອາພອນ ຫຼາຍສິ່ງຫຼາຍຢ່າງຫັ້ນແຫຼະ ວ່າຊັ້ນຊະ. ກະແບບຕະຫຼາດທົ່ວໄປຫັ້ນແຫຼະ ກະຄ້າຍໆກັນເນາະ. ໂຕນີ້ໂຊນເພິ່ນຂາຍເສື້ອຜ້າອາພອນເນາະ. ສ່ວນບາງຢາໄປນີ້ກະແມ່ນເພິ່ນຂາຍເຄື່ອງຢູ່ຂອງກິນ. ຕອນນີ້ມາເບິ່ງເພິ່ນຂາຍເຄື່ອງເນາະ. ນາງໄກ່ແກ້ວເນາະ ສາວລາວໃຕ້ນີ້ກະຢາກໄດ້ເຄື່ອງຫັ້ນແຫຼະເນາະ. ເພິ່ນບໍ່ໄດ້ເອົາເສື້ອແຂນຍາວມາ ກະເລີຍຢາກໃສ່ເສື້ອແຂນຍາວຈັກໂຕ ພໍໄດ້ບັງຮ່າງກາຍຄີງວ່າຊັ້ນຊະ ເພາະວ່າເສັ້ນທາງເຂົ້າໄປກະຢາກຍາກແດ່. ອີກຢ່າງກະຢ້ານວ່າຕອນກາງຄືນຢ້ານໜາວຫັ້ນນະເນາະ. ເຮົາກະເລີຍວ່າຫາຊື້ເສື້ອ ຫຼືວ່າ ຫາເບິ່ງຫັ້ນແຫຼະ ເບິ່ງເຄື່ອງຊັອບປິງພີ່ນ້ອງເອີຍ. ກໍຈະມີນາງຈັນເນາະ ອັນເຈົ້າສາວເນາະ ແລ້ວກໍນາງດຳເນາະ ທີ່ວ່າມາຮອດນຳຫຼັງ ກໍເຈີກັນແລ້ວເນາະ. ທີນີ້ກໍຍັງເບິ່ງຫັ້ນເບິ່ງນີ້ເນາະ ເທື່ອວ່າມີແນວຢາກໄດ້ ເພາະວ່າລໍຖ້າເຈົ້າສາວເຈົ້າບ່າວແດ່ ເພິ່ນຍັງເຮັດເລັບສະຜົມເນາະ.ບອຍ ໃຫ້ນຳລະ ໃຫ້ຫຍັງມານຳບໍ່? ບອຍມາ ບອຍມາກັນ ແລ່ນແບບແມ່ນບໍ່ຢຸດ ຖອຍກາກນັ້ນບໍ່? ຂີ້ໂຫຍທຶງໂລດເດ້. ມາພັກກັນ. ຮະ? ເສື້ອແຂນຍາວ ມັກສະບໍ່ສີບົວ? ໄປບວດຍັງອ່ະ? ຂອງເພິ່ນບໍ່ມີແຂນຍາວເດ້. ສະບາຍດີທຸກຄົນ. ສຳລັບຄ່ຳຄືນມື້ແລງນີ້ເນາະ ເພິ່ນກະມີການຊຸມນຸມພີ່ນ້ອງປ້ອງປາຍຫຼາຍຜູ້ຫຼາຍຄົນເນາະ ເນື່ອງໃນວ່າ ເນື່ອງໃນງານດອງມື້ອື່ນເນາະ. ມື້ນີ້ກະຖືວ່າເປັນການອຸ່ນລອງວ່າຊັ້ນເນາະ. ຕອນນີ້ເພິ່ນກະກຳລັງເຮັດປະຕູນະ ປະຕູທາງເຂົ້າຂອງງານດອງນະ ເພິ່ນກະຊິຕັດກົກພ້າວມາເຮັດແບບສະໄໝບູຮານແຕ່ກີ້ນະເນາະ ທີ່ບ້ານເຮົາເຄີຍເຮັດເນາະ. ແຕ່ວ່າຝັ່ງນັ້ນກະຊິເປັນບ່ອນເພິ່ນກຳລັງເຊືອດງົວເນາະ. ໂອ້ຍ ຂ້ອຍບໍ່ໄປເບິ່ງໜ້ອຍເນາະ ເຊືອດງົວໄວ້ຫັ້ນ ວ່າຊັ້ນຊະ. ແຕ່ວ່າ ແລ້ວເຮົາຈັ່ງຊິຖ່າຍເບິ່ງທີຫຼັງເນາະ ເຮົາຈັ່ງຊິຖ່າຍເບິ່ງທີຫຼັງ. ມັນກົວເນາະ. ຢ່າ ຢ່າ. ໂອ້ ງົວສາວນ້ອຍໆເນາະ. ກະເຖິກ ເຖິກ ເຖິກມັນ ງົວບ່າວ ບ້ານນັ້ນແຫຼະ. ນີ້ກໍຄືວັດທະນະທຳການແຕ່ງກິນເນາະ ການມີງານມີການ ກະມີການ ລົ້ມງົວເນາະ ກະຖືວ່າເປັນທຳມະຊາດເດີ ບໍ່ລາມະເດີພີ່ນ້ອງເດີ ຖືວ່າເປັນທຳມະຊາດເນາະ. ຊຶ່ງຫຼາຍບ່ອນຫຼາຍທີ່ກະເຮັດເຊັ່ນດຽວກັນເນາະ. ອັນນີ້ເຮົາເອົາພາບບັນຍາກາດມາໃຫ້ເບິ່ງຈັກເລັກຈັກນ້ອຍເນາະ. ອັນນີ້ກະຄືກຳລັງແລ່ເນື້ອ ຫຼືວ່າຈັດສ່ວນແບະເນື້ອມີຕ່າງໆ ເພື່ອທຳອາຫານເນາະພີ່ນ້ອງເນາະ. ອັນນີ້ກໍຄືປະເພນີທາງສາລະວັນເດີ ບ້ານເກັບເຜິ້ງເພິ່ນເນາະ. ເພິ່ນກະຈະໄດ້ລົ້ມ ແລະກະເພື່ອຊິເອົາໄປເຮັດອາຫານການຢູ່ການກິນຫັ້ນແຫຼະ ວ່າຊັ້ນຊະເນາະ. ແຈ່ວສາລະວັນເດີພີ່ນ້ອງເດີ. ອັນນີ້ແຈ່ວເພ້ຍສາລະວັນ ແຕ່ວ່າບໍ່ທັນໃສ່ເພ້ຍ. ເບິ່ງຜັກຫອມພຸ້ນ ເສັ້ນບັກໃຫຍ່ບັກໃຫຍ່. ພໍກິນໝູ່. ໂອ້ ສຸດຍອດເລີຍ ແຈ່ວເພ້ຍ. ຊອຍອອກແລ້ວກໍໄປລ້າງໃໝ່. ເອີ ເຄາະປອກໆອອກໜ້ອຍໜຶ່ງຫາ ຄັກໂລດ. 30 ກີບ 30 ກີບມັນ. ຕິດຂີ້ແຮງແຊບ. ຕິດຂີ້ແຮງແຊບແລ້ວຫາ. ໂອ້ ຫຍ້ຳກຸດໆ ຕົວນີ້ແຫຼະຄັກ. ຊອຍໂລດ. ຕົວຄັນແທ້ຫັ້ນໜຽວ. ເອົາມາ. ຕົວນີ້ຫັ້ນອ່ອນນະ. ອ່ອນນະ. ເອົາໆ ລຳໆ ຕຽມກໍບໍ່ມາເນາະ. ເອົາທີ່ລະ. ເອົາ ສົດໆເລີຍ. ເບິ່ງ ເອົາເບິ່ງ ເອົາເບິ່ງ. ປັ້ນເຂົ້ານຳ. ໂອ້ ຄັກເລີຍ. ເຂົ້າກັນຮ້ອນ. ໂອ້ ເຂົ້າຮ້ອນນີ້ແຫຼະ ເຂົ້າອະ. ເອີ ມັນຮ້ອນເດ້ເຂົ້າອະ. ໜຶ້ງໃໝ່ໆເນາະ. ຄັກເລີຍ. ໄປຕົວນີ້ນີ້. ແມ່ນຫຍັງນີ້ດຳ? ແມ່ນຫຍັງນີ້? ແມ່ນຫຍັງນີ້ ຊິກິນນີ້? ກິນບໍ່ໄດ້ຕິ ດິບລະ. ໃສ່ຈຸ ໃສ່ຈຸ. ໂອ້ ໃສ່ຈຸເນາະ. ກັດບໍ່ໄດ້. ໂອ້ ຄັກບໍ່? ອ່ອນໆເນາະ ຕົວນີ້ເນາະ. ອ່ອນ. ເດ້ ເຈົ້າກໍບໍ່ເຫັນນຳເຂົາໄກ. ມານີ້ ເດ້ນີ້. ຕອນນີ້ເຮົາກຳລັງຊອຍຊີ້ນເນາະ. ຊອຍຊີ້ນເນາະ. ເອີ ໂອ້ ແມ່ນແລ້ວ ຊອຍຈຸອັນນີ້. ບໍ່ ອັນນີ້ອັນ ສຸກ ສຸກໆໆ ສຳລາມີ. ເອີ ສຳລາເນາະ. ແມ່ນຊອຍຈຸ. ເປັນສຳລາແມ່ນບໍ່? ແມ່ນ. ໂອ້ ຄັກແລ້ວນັ້ນ. ກໍຈະງອກ ເຍາະໆ ຕອນໜຶ່ງ. ຢືມບໍ່ໄດ້ນະ. ນີ້ຕົວນີ້ນີ້ນະ ນີ້ ນີ້ ໂອ້ ແດງ. ມັນຈະຖ້ວຍເນາະ. ໄປນີ້ເຮັດຫຍັງ? ຊອຍຜັກກ່ອນ. ໂອ້ ໄປເຮັດຫຍັງນີ້? ຂົ້ວບໍ່? ຂົ້ວ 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 ເອົານີ້ ຂົ້ວໃສ່ຊີ້ນນີ້ມາ ເອີ ໃສ່ຕົ້ມ. ຂົ້ວ ຂົ້ວເນາະ. ໂລດ ປາຍແມ່ຄົວເນາະນີ້ເນາະ ປາຍແມ່ຄົວເດີນີ້ເດີ. ໂອ້ ປາຍແມ່ຄົວ. ໂອ້ ໂອ້ ອັນທີ່ເພິ່ນຝາກຫັ້ນ ເພິ່ນເຮັດຫຍັງກິນ? ເຮັດລາບບໍ່? ລາບບໍ່? ໂອ້ ລາບເນາະ ລາບຊີ້ນເນາະ. ມັນກະແລ້ວບໍ່? ເບິດແລ້ວ ເບິດແລ້ວ. ໂອ້ ເບິດກະຕິກາຍ ໃຊ່ປະ? ໂອ້ ອັນນີ້ ຂອງແທ້. ໂອ້ ຂອງແທ້ເດ້ນີ້ ເຫຼົ້າຂາວ ເຫຼົ້າຂາວ. ໂອ້ ຄັກແທ້ວະ. ໂອ້ ອອກຮອນທ້ອງວາບໆເລີຍ. ໂອ້ ໂອ້ ເນາະ ເພິ່ນກຳລັງເຮັດຄົວກິນເນາະ. ພີ່ນ້ອງປ້ອງປາຍເພິ່ນກໍມາຊ່ອຍກັນຫຼາຍຄົນ. ຝ່າຍແມ່ຄົວພໍ່ຄົວເນາະ. ງານດອງຢູ່ສາລະວັນເດີ ບ້ານເກັບເຜິ້ງ ບ້ານເກັບເຜິ້ງ. ນີ້ຄືບັນຍາກາດເນາະ ຕອນແລງ ຍາມຄ່ຳ ຫົວຄ່ຳ. ແຊບບໍ່? ແຊບສຸດເນາະ ແຊບເລີຍ. ໂອ້ ຄັກແລ້ວ. ໄປຈ້ະ. ໂອ້ ໂອ້ ບໍ່ພໍເກືອ ກິນກໍວ່າເບິດເຄິ່ງຖ້ວຍແລ້ວວ່າພໍ ບໍ່ພໍເກືອເນາະ ເກືອເບິດນີ້ ກໍດີແຕ່ບໍ່ທັນເບິດ. ຄ ຄັກໂລດແລ້ວນີ້. ຈະຖ່າຍມື້ຕອນ. ໂອ້ ເລີ່ມຕອນດຽວ ມີແຕ່ແຈ່ວ ມີຕອນດຽວ. ໄປລອດ. ຮະ? ນ້ອງຊາຍເດີ. ນີ້ບໍ່? ໂອ້ຍ ເພິ່ນມີສັກສີດຽວກັນ ຄືກັນເນາະ ເປັນຄົນມີສັກສີກັນເອງ. ມີເບິດ. ເຕັມຫຼັງເຕັມໃດນີ້ ແມ່ນເບິດນີ້. ແຂນຊ້າຍລາຍມັງກອນບໍ່ ຫຼືວ່າແຂນຫຍັງ? ອໍ ນີ້ວະ. ໂອ້ ຈອມຂະໝັງເວດເດ້. ຖ່າຍບໍ່ແລ້ວ. ເບິ່ງຂ້າງໜ້າອີກຕິ. ຂ້າງໜ້າກໍຍັງຢູ່. ໂອ້ ຖ່າຍຮູບຈົນຊິບໍ່ຕິດ ທາງທາງເລີຍ. ນ້ອງຊາຍຫຼ້າຫວາ? ບໍ່ ຜູ້ທີສີ່. ຜູ້ທີສີ່ຫວາ? ໃຊ່ຜູ້ໃດ? ນີ້ຜູ້ດ່າບໍ່ນີ້? ໂອ້ຍ ງາມແບບອີ່ແມ່ເນາະ. ແມ່ລາວເບິ່ງລາວຄືຍັງໜຸ່ມຍັງແໜ້ນ ແກ້ມແດງຕ້ອງໆນີ້ແມ່. ເອົ້າ ມາແຕ່ໃສອີກນີ້ນະ? ໄປນີ້. ໂອ້ ລາວວ່າແຕ່ແມວ ແຕ່ແມ່ນໝາລາວ. ປາເດີ. ຮະ? ໝາປ່າຫວາ? ໂອ້ ເວົ້າໄປ. ໂອເຄ ໂອເຄ. ນີ້ແມ່ຂອງໝູ່ເນາະ. ໂອ້ຍ ໃສພໍ່ເຮົາ? ພໍ່ກໍພຸ້ນ ຢູ່ນັ້ນພຸ້ນ ລ່າງ. ບໍ່ທັນເຫັນຈັກເທື່ອ. ໂອ້ ເຫັນນະແມ່ ຫາກເຫັນບໍ່ທັນຈັກກໍມີ ຈັກເພິ່ນໄປໃສ. ມັນວົນໄປວົນມາແດ່ ບໍ່ຮູ້ວ່າແຫຼະເນາະ ມີໃຜວ່າ. ບຸນຫົ່ມເສື້ອດຳຫັ້ນ. ຂໍໂທດ ອັນ ຍັງໜຸ່ມຍັງແໜ້ນຢູ່ເນາະ ໜ້າແດງຕ້ອງ. ໂອ້ ຈັກປີແລ້ວ? ຍັງແໜ້ນຕ່ຳ. ເອີ ໜ້າແດງຕ້ອງ ຍັງໜຸ່ມຍັງແໜ້ນຢູ່. ນີ້ ພໍ່ຫັ້ນ ຈັກປີເລີຍ? 40 ປາຍ. 40 ປາຍນີ້ພໍເລີຍ ນີ້ບໍ່? ແມ່ນແຫຼະ. 48 ນີ້ກໍໄລ່ເລ່ຍກັນແນ່ເນາະ. ໂອ້ ຍັງໜຸ່ມ ຍັງໜຸ່ມເບິດສອງ ຍັງໜຸ່ມເບິດສອງເດ້. ຍັງໜຸ່ມຢູ່ເນາະ ເບິ່ງຍັງຈົບຍັງງາມ. ໂອ້ ເອົາລູກຊາຍຄືແມ່ເນາະ ໜ້າຕາຄືແມ່ຫຼາຍ. ແມ່ນ. ຄືແມ່. ມີສາວນ້ອຍມານຳນີ້ ຜູ້ສາວນ້ອຍນີ້. ແມ່ນບໍ່? ໂອ້ຍ ສາວນ້ອຍ. ຮະ? ບອກແມ່ໜ່ອຍຕິວ່າເປັນຫຍັງ? ເອີ ຍັງອາຍອີກ. ໂອ້ຍ ອາຍຫຍັງ? ໄອ້ຕິວ່າເປັນຫຍັງ? ໝູ່ແບບມີ ເປັນເມຍວ່າຊັ້ນ. ເອີ ເປັນເມຍວ່າຊັ້ນ. ປາດ ເປັນເມຍຊັ້ນ. ເວົ້າວ່າປາ ເປັນເມຍວ່າຊັ້ນ. ແມ່ນກິກຫວາ? ໂອ້ຍ ກິນເຂົ້າເດີພີ່ນ້ອງເດີ ກິນເຂົ້າແລງເດີ. ຊອຍຈຸ ງານເຮົາເນາະ ມາແຕ່ປາກເຊ ກິນສຳລາ ກິນເຂົ້າແລງ. ຊາມຮອດມື້ອື່ນງ່ອມເລີຍ. ໂອ້ ອາຫານແລງເດີນີ້ເດີ. ດອງນ້ອງສາວຂ້ອຍປີກາຍ ຕອນຄືນເບິດ 8 ລ້ານ. ສຳລາ. ໂອ້ ຫົວໜ້າເພິ່ນເອົາຕູ້ມາ ຕູ້ຂ້ອຍແຮມມັນໃໝ່. ເຈົ້າພາບເນາະ ເຈົ້າບ່າວ ເຈົ້າພາບ. ຫອມເນື້ອຫອມໄຕ. ນີ້ ເຈົ້າບ່າວ ເຈົ້າພາບ. ໄດ້ເນາະ. ຕ້ອງມີລາຍ. ໄປແຍ່ແຊບບໍ່? ແຊບບໍ່? ໂອ້ ນາງເອກປະຈຳຊ່ອງນະ ດູ ຫຼາກຫຼາຍ. ກິນເຂົ້າເດີພີ່ນ້ອງເດີ ກິນເຂົ້າເດີ. ຕອນນີ້ກະ ເຮົາກະ ຫຼັງຈາກກິນເຂົ້າແລ້ວກະຍ່າງມາບ້ານເໜືອເນາະ ມາເຫັນເດັກນ້ອຍເຂົາເຈົ້າປອກບັກຖົ່ວດິນເນາະ ໃນບັກຖົ່ວດິນເນາະ. ເຮັດຫຍັງນີ້ລະ? ເຮັດຫຍັງນີ້ລະ? ປອກຖົ່ວດິນວ່າຊັ້ນ. ປອກຖົ່ວດິນບໍ່ນີ້? ໂອ້ ຄັກເນາະນີ້. ເຮັດຫຍັງນີ້ລະ? ຊັກຜ້າບໍ່ນີ້? ໂອ້ຍເນາະ ຂໍກິນໜ່ອຍເດີ. ໂອ້ຍ ຈະລອຍແຊບນະ ຈະລອຍ ແຊບຫຼາຍ ຈະລອຍນະ. ຈະລອຍແຫຼກລຳເລີຍນີ້. ອໍ. ທີນີ້ຫຼັງຈາກນັ້ນກໍກັບມາເຮືອນຄືນເນາະ ກໍມານັ່ງຄຸຍຫຼິ້ນກັບພໍ່ໃຫຍ່ ພໍ່ໃຫຍ່ຂອງຊ່າງໂອເນາະ ຊຶ່ງເປັນໝູ່ຂອງທີມງານເຮົາເອງເນາະ ຊຶ່ງເປັນທີມງານເຮົາເອງເນາະ ຫຼືວ່າເຈົ້າບ່າວນັ້ນແຫຼະເນາະ ອັນຜູ້ເສື້ອສີແດງ ໝາຍຄວາມວ່າລາວເປັນພໍ່ໃຫຍ່ພໍ່ເຖົ້າເນາະ ກະນັ່ງໂລມກັນຫຼິ້ນເລື່ອງນັ້ນເລື່ອງນີ້ ເພິ່ນກະເວົ້າເລື່ອງເກົ່າເລື່ອງແກ່ແດ່ເນາະ ກະມົວນົວຫົວມ່ວນວ່າຊັ້ນ ແລ້ວກະຈິບອັນນ້ຳຕາຜີສິງໄປນຳເນາະ ພີ່ນ້ອງເນາະ. ນ້ອງອ້າຍຂ້ອຍເພິ່ນໃຫ້ງົວໂຕໜຶ່ງ ໂຕໃຫຍ່ ໃຫ້ເດ້ ບັກລ້ຽງເດ້ ບັກຢູ່ໄທຫັ້ນ ໃຫ້ເພິ່ນງົວໂຕໜຶ່ງໄດ໋ ບັກຫຼານກູໂຕນີ້ແຫຼະ ກູບໍ່ໃຫ້ເພິ່ນຈັກແນວແລ້ວແຫຼະນີ້ ບັກນີ້ ຊຸດເພິ່ນເອງ ເພິ່ນມີເງິນເດ້ ເພິ່ນຫາເງິນໄດ້ ຂ້ອຍຂໍດິນຢູ່ຫ້ອງພາຍກັບໝູ່ຍາດເອົານຳຂ້ອຍ ເອີ ໝູ່ຍາດເອົາ ອັນນີ້ເດ້ຫຼາກູກໍດີ ປານນັ້ນເຈົ້າ ພໍແລ້ວ ປານນັ້ນເຈົ້າແລ້ວບໍ່ເປັນຫຼັກເປັນແຫຼ່ງ ຍອດຢ້ຽມເລີຍ ເປັນຫຼັກເປັນແຫຼ່ງກໍ ຢ້ານຄົນລາກເກີບລະ ເປັນຫຼັກເປັນແຫຼ່ງ ແຕ່ວ່າ ໂອ້ຍ ຂ້ອຍຍອມແລ້ວ ຂ້ອຍສຽງຂ້ອຍບໍ່ໄຫວ ຂ້ອຍໃຊ້ຫັ້ນກໍປັນໃຫ້ລູກໃຫ້ຫຼານນັ້ນແຫຼະເວີຍ ສຽງລາວແຮງກວ່າ ເພິ່ນແບ່ງໃຫ້ດິນ ໂອເຄ ລາວແບ່ງດິນໃຫ້ພໍ່ໃຫຍ່ ເດີໆໆ ພໍ່ໃຫຍ່ເດີ ໂອ້ ໂອ້ຍ ລະເບີດເດີເວີຍ ພໍແລ້ວແຫຼະ ເປັນຜູ້ມົກ ດິນກໍແມ່ນດິນກູໝົດແລ້ວແຫຼະ ລູກ ບ່ອນຜູ້ເຮືອນພໍ່ຂາວ ແລ້ວກໍນັ້ນແມ່ນັ້ນກໍດິນຂ້ອຍໝົດແລ້ວ ຢູ່ໃນຫັ້ນຫັ້ນ ຕໍ່ໜ້າທາງຫັ້ນ ດີກໍຂາຍຢູ່ ໂຕນີ້ຂາຍ ໂຕນີ້ ເອີ ກູຮັກແທ້ເດ້ບັກລ້ຽງໃດ ຄົນມັນແມ່ນຄົນບໍ່ລ່ຳລວຍ ຄົນຫາເງິນເກັ່ງກໍວ່າ ອໍ ໄປເມືອງຊາພະມ້າ ຂ້ອຍໄປໄດ້ຫັ້ນໃດ ພໍ່ເມຍເພິ່ນຕອນນັ້ນໃດ ນີ້ໆ ທຸກັນແຕ່ເຕ້ຍເດ້ນີ້ ບໍ່ ເອີ ຫັ້ນ ລາວໄປເດ້ພໍ່ໃຫຍ່ ຂ້ອຍໄປເດ້ນີ້ໃດ ໄປ ໄປໃສ ໄປໃສ ໄປໃສພໍ່ໃຫຍ່ ເອີ ໄປໃສ ໄປໃສ ໂນນແດງໃຕ້ ຮະ ໂນນແດງໃຕ້ຫວາ ເອີ ໂອ້ ນີ້ ອັນເມືອງໂຊຄຸມາບໍ ເອີເດີ ອີ ນີ້ ຢູ່ໄປຢູ່ມາແລ້ວບໍ່ເປັນມຶງເປັນກູ ກໍເລີຍຖອຍ ໂອ້ ເຄີຍໄປບໍ່ເມືອງໂຂງພຸ້ນ? ບໍ່ ເມືອງໂຂງບໍ່ທັນໄດ້ໄປ ອຸ້ຍ ເນາະ ເມືອງໂຂງບໍ່ທັນໄປ ສີພັນດອນ ບໍ່ທັນໄດ້ໄປ ສີພັນດອນ ໄປແຕ່ເມືອງຊາພະມ້າ ເຂົາຄິດວ່າລໍຄອຍຢູ່ ເຫຼືອແຕ່ວ່າຫຼານໂຕນີ້ຮັກ ແຕ່ຮັກວ່າແຕ່ບໍ່ໄດ້ສັງນຳ ບໍ່ໄດ້ຫຍັງ ແຕ່ກໍຢ່າຫຼາຍເອີຍ ນັ້ນໃດກໍ ບັນຍາກາດຕອນມື້ເຊົ້າ ພີ່ນ້ອງເອີຍ ກະກຽມງານແລ້ວບັດນີ້ເນາະ ນີ້ເພິ່ນກະມາຈັດແຈງບ່ອນເວທີ ບ່ອນເຮືອນເຈົ້າສາວເນາະ ບ່ອນແຕ່ງງານເນາະ ບ່ອນຖ່າຍຮູບ ບ່ອນຈັດງານພິທີອັນນ່າ ສູ່ຂວັນ ຫຼືວ່າເຮືອນເຈົ້າສາວຫັ້ນແຫຼະ ບ່ອນແຕ່ງດອງຫັ້ນແຫຼະເນາະ ບ່ອນງານແຕ່ງເນາະ. ນີ້ບັນຍາກາດຍາມເຊົ້າເດີພີ່ນ້ອງເດີ ນີ້ເດີ. ໂຕະຊິຍ່ອງບັດເຊີນຢູ່ໃສລະ? ເອົາໂຕະຕົວໃດ? ໂຕະຊິຍ່ອງບັດເຊີນເອົາຢູ່ໃສ? ໂຕະຮັບບັດ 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 ເອົາອອກ ເອົາອອກໄປເລີຍ ມາຮັບບັດໄປເລີຍ. ສະບາຍດີທຸກຄົນ ມື້ນີ້ກໍຖືວ່າເປັນວັນມື້ທີສອງເນາະ ເປັນມື້ທີສອງຂອງການມາບ້ານເກັບເຜິ້ງເນາະ ມາງານດອງໝູ່ເນາະ. ຕອນນີ້ກໍພາກເຊົ້າ ກຳລັງເລີ່ມແຕ່ງໂຕແຕ່ງຕົນແລ້ວເນາະ ຈັກໜ່ອຍຊິເຂົ້າສູ່ພາຂວັນເນາະ ແລ້ວກໍແຫ່ເຂີຍໄປເຮືອນເຈົ້າສາວເນາະ. ກະລໍຖ້າຕິດຕາມຕໍ່ໄປເນາະ ວ່າເປັນແນວໃດ. ດຽວຊິຖ່າຍໃຫ້ບັນຍາກາດເຮືອນເຈົ້າບ່າວໃຫ້ທ່ານຜູ້ຊົມຜູ້ຟັງໄດ້ເບິ່ງ. ຕອນນີ້ໄພປ້ອມກຳລັງແຕ່ງໂຕເນາະ. ຄືວ່າຄືເຂົານັດກັນເດ້ ມີສອງ ມີແຕ່ເອົາເງິນຍັດໃສ່ໂລດແຫຼະ. ບັດເຂົາລ້າງຕີນລ້າງຫຍັງຫັ້ນເດ້ ເດັກນ້ອຍລ້າງຕີນລ້າງຫຍັງຫັ້ນເດ້. ຜູ້ໃຫຍ່ເພິ່ນ ບໍ່ແລ້ວ ເຮົາໃນຖົງ ປະຕູເງິນປະຕູຄຳໃດ. ໄປເຂົາກໍເວົ້າ ເຂົາກໍກັ້ນເຈົ້າໄວ້ ບາດນີ້ເຈົ້າກໍຕ້ອງຈົກເງິນໃຫ້ເຂົາ ເຈົ້າກໍແຕກເງິນໜ້ອຍໄວ້ຕິ. ຖ້າເບິ່ງຕົວຈິງມີຢູ່ດອກ 10-20 ລ້ານ. ໂອ້ຍ ບໍ່ພໍ ຄົນມັນຫຼາຍອີ່ຫຼີ. ເຈົ້າຕ້ອງໃບ 20 ພັນ ມັນຊິຫຼາຍເປັນແສນພຸ້ນ. ເປັນຊອງໃຫ້ ຊອງລະ 20 ລະ 10 ກໍໄດ້ ແລ້ວແຕ່ເນາະ ແລ້ວແຕ່ສັດທາ ວ່າກໍໃຫ້ ຢ່າວ່າຕາມທີ່ເຄີຍເຫັນມາ ວ່າຄັນວ່າບໍ່ເຫັນແລ້ວກໍ ຄັນວ່າເຂົາບໍ່ເຮັດແລ້ວກໍແລ້ວໄປ ກໍຢ້ານວ່າມີແຕ່ເດັກນ້ອຍລ້າງຕີນນະ ເວລາຂຶ້ນເຮືອນຫັ້ນນະ. ບໍ່ມີແລ້ວເດັກນ້ອຍ ມີແຕ່ຜູ້ໃຫຍ່. ເອີ ຜູ້ໃຫຍ່ກໍໄດ້ ຄວາມໝາຍວ່າ ໃຫ້ເຂົາ ຖ່າຍບັນຍາກາດໃຫ້ທຸກຄົນໄດ້ເຫັນເນາະ. ນີ້ຄືພາຂວັນເນາະ ເພິ່ນບໍ່ທັນໄດ້ລົງເນາະ. ດຽວເຮົາລົງພາຂວັນແລ້ວ ເຮົາກໍຊິໄດ້ໄປເຮືອນເຈົ້າສາວເນາະ. ຖ່າຍບັນຍາກາດເຮືອນຄົວໃຫ້ເບິ່ງເນາະ. ສະບາຍດີ. ໂອ້ ແມ່ຄົວລະໄວ້ເຮົານີ້ ແມ່ຄົວກຳລັງແຕ່ງກິນເນາະ ກຳລັງຈັດແຈງອາຫານເນາະ. ຈົ່ງໄດ້ກົ້ມແດ່ນີ້ ໄດ້ກົ້ມ ບໍ່ກົ້ມບໍ່ໄດ້ ບໍ່ໄດ້ກົ້ມ ບໍ່ກົ້ມບໍ່ໄດ້. ຫົວນີ້ນູຫຼາຍບ່ອນ. ບັນຍາກາດກະດ້າງ. ເຂົ້າຍັງ? ຮະ? ໄດ້ໝົດ ໄດ້ໝົດ. ລົ້ນບໍ່ນີ້ ເພິ່ນຊິໄດ້ສູ່ຂວັນນີ້? ລົ້ນບໍ່ ເພິ່ນຊິໄດ້ສູ່ຂວັນນີ້? ຈັກໜ້ອຍບໍ່? ສູ່ຂວັນແລ້ວ ແລ້ວຈັ່ງໄດ້ແຫ່ໄປພຸ້ນຕະວ່າ. ອໍ ຫາບຸນທອງກ່ອນໄດ໋ເນາະ. ໂອ້ ຢານີ້ກໍປຸກແຮງອີ່ຫຼີເນາະ. ເຂົາກໍຊື້ເດ້ໝໍ ປ້າ ແຕ່ວ່າຊິມົກ ມາເດ້ ຂ້ອຍຍໍເບິ່ງໝໍ ນີ້ກໍຜູ້ເຖົ້າຜູ້ແກ່ເນາະ ເພິ່ນແຕ່ຮ້ອຍນີ້ ເຖົ້າຜູ້ແກ່ບ້ານ ໂອ້ຍ ນີ້ກໍໄດ້ບໍ່ ຂ້ອຍຈ້າ ຕະປ້າຈ້າ ມັນເກັບແມ່ຈັນ ມັນຈະໄປໃກ້ຈັນນີ້ ໃກ້ຊຳລາ ໄມ່ໃຊ່ບໍ່ກ່ຽວເຮີ້ຍ ບໍ່ແມ່ນຕະປ້າ ບັດນີ້ເດີ ບໍ່ແມ່ນເດ້ ຈັດແພ້ກີ້ ບໍ່ແມ່ນ ບໍ່ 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 ເອົາແລ້ວ ຂ້ອຍເບິ່ງໝໍມັນຄັກ ເພິ່ນກໍມີເອກະລັກເປັນຂອງເພິ່ນເອງເນາະ ກໍມີພາສາຊ່ວຍເພິ່ນເນາະ ເພິ່ນຈະເວົ້າ ຕົວຢ່າງວ່າຈະລອຍຊີ້ເນາະ ເປັນພາສາຊ່ວຍເພິ່ນ ແປວ່າກິນເນາະ ຈະລອຍ ຈະລອຍເນາະ ແຕ່ເຮົາກໍຟັງບໍ່ໄດ້ດອກເນາະ ເຮົາກໍຟັງໄດ້ແຕ່ບາງຄຳ. ເຂົາໃຫ້ໂຊກຕິ ເຫັນຫຍັງ? ຂີ້ໂກມັ້ງ ໂອ້ ຍາວເດ້ຂີ້ໂກ ຂີ້ໂກ ເຈົ້າຄືບໍ່ຈັບຫາງມັນເດັ່ນໂລດ. ສະບາຍດີ ແນ່ນອນເນາະ ກຳລັງກະກຽມຊິລົງພາຂວັນເນາະ ແລ້ວກະແຫ່ເຂີຍໄປເຮືອນເຈົ້າສາວເນາະ. ມື້ນີ້ກໍຖືວ່າຫຼໍ່ເປັນພິເສດເລີຍເນາະ. ເອີ ທຳມະດາ ທີມງານເນາະ ແຕ່ງໜ້າເປັນ ໂອ້ ມື້ນີ້ນາງເອກປະຈຳສອງຊ່ອງນີ້ກໍງາມເນາະ ອະນາດເນາະ ເຈົ້າສາວ. ແນມມາແດ່. ໂອ້ ສາວຫຍັງ ສາວຫຍັງນີ້? ໄກ່ແກ້ວດອນຄອນ. ເອີ ສາວໄກ່ແກ້ວດອນຄອນ ອາກໂດດ ແຕ່ງເຕັມສູດ. ນີ້ກໍມີແຕ່ຜູ້ບ່າວສາລະວັນເນາະນີ້ເນາະ ຜູ້ບ່າວໄວລຸ້ນສາລະວັນ ເພິ່ນມາຊ່ອຍວຽກຊ່ອຍງານເນາະ ຮັບແຂກຮັບຄົນວ່າຊັ້ນຊະ. ຕອນນີ້ທີມງານເຮົາກະກຳລັງກິນເຂົ້າເຊົ້າເນາະ ກຳລັງກິນເຂົ້າເຊົ້າ ແລ້ວກະຜູກຄໍຕໍ່ແຂນ ແລ້ວກະເຮົາກະຊິແຫ່ເຈົ້າບ່າວໄປເຮືອນເຈົ້າສາວເນາະ ເພາະວ່າລະຫວ່າງເຮືອນເຈົ້າບ່າວກັບເຈົ້າສາວກໍບໍ່ໄກກັນເນາະ ຢູ່ໃກ້ໆກັນ ບ້ານເໜືອບ້ານໃຕ້ເນາະ ຂັ້ນກັນສີ່ຫ້າຫຼັງຄາເຮືອນເທົ່ານັ້ນເອງເນາະ. ຕອນນີ້ເຮົາກິນເຂົ້າແລ້ວ ຫຼືວ່າຮັບປະທານອາຫານແລ້ວ ກໍຊິໄດ້ແຫ່ເຂີຍເນາະ ແຫ່ເຂີຍໄປເຮືອນເຈົ້າສາວ. ຕອນນີ້ກໍນາງເອກປະຈຳຊ່ອງກໍກຳລັງເຕັ້ນເນາະ ອັນນີ້ຕັດຕອນມາເຮືອນເຈົ້າສາວແລ້ວເນາະ ສາວໄກ່ແກ້ວກໍກຳລັງເຕັ້ນເນາະ ເຕັ້ນກັບແມ່ເຈົ້າບ່າວ ເຈົ້າສາວກໍຖ່າຍຮູບກັບຜູ້ນັ້ນຜູ້ນີ້ ກັບແຂກກັບຄົນເນາະ. ນີ້ຄືບັນຍາກາດສຸດທ້າຍເນາະ ຫຼັງຈາກທີ່ວ່າຜູກຄໍຕໍ່ແຂນເຈົ້າສາວແລ້ວ ກໍ ອັນພີ່ນ້ອງກໍພາກັນມ່ວນເຕັ້ນວ່າຊັ້ນເນາະ. ອັນນີ້ກໍຄືວ່າປະເພນີຂອງຊາວບ້ານເກັບເຜິ້ງ ຫຼືວ່າເມືອງເລົ່າງາມ ແຂວງສາລະວັນເນາະ ເພິ່ນກໍມ່ວນກັນເນາະ ມ່ວນສ່ຳບ້ານເຮົາແຫຼະພີ່ນ້ອງ. ແລະສຳລັບຄລິບນີ້ກໍຈົບແຕ່ພຽງເທົ່ານີ້ເນາະ ເຈີກັນຄລິບໜ້າ ພົບກັນຄລິບໜ້າເດີພີ່ນ້ອງເດີ.